ຢູ່ບ້ານກໍຢ້ານບໍ່ໄດ້ເມືອບໍ່ເຈົ້ານະ? ບໍ່ໄດ້ເມືອ ຊິຢູ່ພີ້ເລີຍ ຢູ່ພີ້ເລີຍ. ບັດນີ້ຍັງບໍ່ໄດ້ຂຶ້ນສຳມະໂນຄົວ ບໍ່ໄດ້ຂຶ້ນທີ່ເລກທີ່ຫຍັງ ເອົາສຳມະໂນຄົວມາພີ້ ເພິ່ນກໍ ເນາະ. ບັດນີ້ອັນລູກຜູ້ທີ່ວ່າບວດເປັນຈົວນັ້ນຢູ່ໃສຊັ້ນ? ຢູ່ໄທ ຂອງສຸດເພິ່ນເອົາໄປກັບເພິ່ນ ອີສັງກັບເພິ່ນ. ແຕ່ວ່າລູກຊາຍເຈົ້ານັ້ນບວດໄປຢູ່ຝັ່ງໄທພຸ້ນບໍ່? ແມ່ນ. ອໍ 4 ປີແລ້ວຍັງບໍ່ທັນເຫັນໜ້າ ບັດລູກກໍທາງນີ້ ຊິມາທາງນີ້ ລູກກໍບໍ່ຈັກອີກ. ບ້ານຫຍັງເມືອງຫຍັງນະ ເຈົ້າພໍຮູ້ຫຼືບໍ່? ບໍ່ຮູ້ບ້ານ ບໍ່ຮູ້ວັດ ຮູ້ແຕ່ວ່າຢູ່ ອຳເພີ ອຳເພີໜອງເບັດ ອຸບົນວ່າຊະ ກໍບໍ່ເຄີຍຈັກ. ເອົາ ສະບາຍດີ ສະບາຍດີ. ນ້ອງຫຍັງເກາະ? ນ້ອງນ້ຳໜຶ່ງເນາະ ແມ່ນບໍ່ພໍ່? ນ້ອງນ້ຳໜຶ່ງ ກິນເຂົ້າແລ້ວລູກ? ກິນແລ້ວ ກິນແລ້ວ. ເອົ້າ ໄດ້ຫຍັງກິນ? ມາ ຂອບໃຈ. ໂດຍ ໂດຍ. ພີ່ ເອົາມາພີ້ກ່ອນ. ເອົາໄປຈັບ. ນ້ອງນ້ຳໜຶ່ງເນາະ ເອົາ ຈັບ ຈັບເອົາ. ເປັນລາບກັບເປັບຊີເດີ. ກັບອັນນີ້ແຫຼະເດີພໍ່ເດີ ຊື້ແນວມາຝາກ ເປັນລາບຊີ້ນ ແຕ່ວ່າລາບນີ້ລາບດິບໄດ໋ ເຮົາຍັງບໍ່ທັນໄດ້ຂົ້ວ ເຈົ້າໄປຂົ້ວເອົາເດີ. ແມ່ນ ກິນດິບກໍບໍ່ໄດ້ ເຊົາກິນເຈັບທ້ອງ. ເອີ ແມ່ນຫັ້ນແຫຼະເນາະ ເຈັບຢູ່ຄູ່ມື້. ຄັນວ່າກິນ ບໍ່ ຄັນວ່າເປັນໄປໄດ້ກໍກິນສຸກຊະເນາະ. ກິນສຸກ. ມັນເຈັບທ້ອງເຈັບໄສ້ ມັນເປັນຫຍັງມາ ມັນຍາກເນາະ. ຫຼາຍປີແລ້ວ ມັນເຈັບ. ເອົາ ກະຍົກຍ້າຍມານີ້ຕັ້ງແຕ່ມື້ທີ່ເຮົາມາກັບທາງບ່າວຕະໂລພຸ້ນແຫຼະເນາະ. ແມ່ນ. ຍົກຍ້າຍມາ ເພິ່ນແຕ່ງມາ ຈະຖືວ່າຕັດໄມ້ມາ. ໂດຍ. ໃຫ້ເພິ່ນວ່າ ນີ້ແອ້ມຕົກແຕ່ງນີ້ເນາະ. ຢ້ານເພິ່ນຂຶ້ນຕາມດັກອອກໄປທາງ. ໂດຍ. ເຈົ້າຂອງເພິ່ນໄດ້ມາບອກ ເນາະ. ເປີດຮ້ານຄ້າໃຊ່ນີ້ ເປັນຫຍັງຄືຄັກແທ້ນີ້? ຈັກເພິ່ນຊິໃຫ້ໃຜມາຢູ່ຕໍ່ ຢ້ານມັນແທ້ກໍໄດ້ຍ້າຍຢູ່ເລີຍ. ແຕ່ກ່ອນນະເພິ່ນກໍໃຫ້ພວກຕຳຫຼວດໄປສັ່ງໝູ່ເພິ່ນ ຄັນມີໝູ່ເພິ່ນມາ ເພິ່ນກໍແຕ່ງໃຫ້ຍ້າຍເພິ່ນໃໝ່ຂອງເກົ່າ. ຂອງເພິ່ນຄົນເປັນພະນັກງານເກົ່າເດ້. ແບບວ່າມີໝູ່ມີອີສັງ ເຂົາຈະຕ້ອງການເຮັດອີສັງ ໂດຍ ເພິ່ນກໍແຕ່ງເອົາໄປເພິ່ນໃໝ່. ເປັນແບບນັ້ນ. ບໍ່ ນີ້ຮ້ານເຮືອນເຈົ້າຢູ່ນີ້ມັນເໝາະເດ້ ເຮັດເປີດຮ້ານຄ້ານີ້ເນາະ. ຄັກຢູ່ດອກ. ຄ້ານີ້ຢູ່ໃນຫຍັງນີ້ ໂອ້ ເນາະ. ເອົາ ພີ່ນ້ອງເນາະ ສະບາຍດີເດີພີ່ນ້ອງເດີເນາະ ສະບາຍດີນຳກັນອີກເນາະ. ເປັນເວລາກະທ່ຽງໆ ມື້ນີ້ເດີນທາງມາຢ້ຽມມາຢາມທາງ ພໍ່ເກດ ພໍ່ເກດເນາະ ພໍ່ເກດຈຳປາສັກ ພີ່ນ້ອງເອີຍ ຫຼືວ່າພໍ່ເກດຈຳປາສັກນີ້ແຫຼະເນາະ. ລາວກະໂຍກຍ້າຍຖິ່ນຖານມາ ທາງຄອບຄົວເນາະ ປັກຫຼັກປັກຖານເພື່ອຢາກມາສ້າງອາຊີບ ເພາະວ່າຢູ່ບ້ານກະທີ່ດິນກະມີກະບໍ່ຫຼົງບໍ່ຫຼາຍ ກໍໄດ້ມອບໃຫ້ທາງຍາດພີ່ນ້ອງ ເອົາໄປເລີຍ ເຮັດຢູ່ເຮັດກິນເນາະ. ເຮົາກໍໄດ້ມາສູ້ເອົາຊີວິດຕໍ່ ຫາກຳໄລຕໍ່ຍອດຕໍ່ອີກ. ແຕ່ວ່າມາຢູ່ກະນີ້ແຫຼະພີ່ນ້ອງເນາະ ລາວກະມາຢູ່ພັກພິງນຳທາງເຈົ້າຂອງເພິ່ນອີກໜຶ່ງເນາະ. ແມ່ນ. ມື້ນັ້ນກໍຍ້າຍມານີ້ບາງໄມ້ ແຕ່ກ່ອນນີ້ຢູ່ເທິງພຸ້ນເນາະ. ແຕ່ກີ້ຢູ່ເບື້ອງຫຼັງພຸ້ນ ຫຼັງບ່ອນປ່າແປສວນພຸ້ນ. ໃກ້ໝູ່ ໄປແປກັບປ່າຊ້າ ປ່າຊ້າຕິດເລີຍ. ເອົ້າ ມີປ່າຊ້າບໍ່ຢູ່ຫັ້ນ? ແມ່ນ. ໂອ້ ປ່າຊ້າເດັກນ້ອຍຢູ່ແປເຮືອນ ປ່າຊ້າຄົນໃຫຍ່ຢູ່ຟາກຫ້ວຍ. ເອີ ເອົ້າ ເນາະ. ເຂົາແບ່ງກັນນີ້ ພວກອັນນີ້ ພວກບູນີ້ ເຂົາແບ່ງກັນ. ຄົນໃຫຍ່ກັບເດັກນ້ອຍເຂົາຊິຝັງນຳກັນບໍ່ໄດ້. ແຍກບໍ່? ແຍກ ແຕ່ວ່າໂຕເດັກນ້ອຍມັນຢູ່ແປເຮືອນ ຫ່າງກັນສ່ຳນີ້ ສ່ຳຫົວນີ້. ໂດຍ ໂດຍ ໂດຍ. ກໍຢູ່ໄປແລ້ວ ຂອງມັນບໍ່ມີບ່ອນຢູ່. ເອົາເນາະ ອັນນັ້ນກໍມາຢ້ຽມມາຢາມພີ່ນ້ອງເນາະ ຢ້ຽມຢາມຖາມຂ່າວ. ດຽວນັ່ງພູດຄຸຍນຳກັນເນາະ ອັນຢູ່ຮົ່ມທາງໃນພຸ້ນແຫຼະເນາະ. ໂດຍ ໂດຍ. ໝ່ອງເກົ່າພຸ້ນແຫຼະພີ່ນ້ອງ. ໂດຍ. ເອີ ເອົາ ນ້ອງນ້ຳໜຶ່ງ ໄປນັ່ງ ເປັບຊີບໍ່ ເປີດໃຫ້ລາວກິນແດ່. ເອົາ ພີ່ນ້ອງເນາະ ດຽວນັ່ງພູດຄຸຍ ທຳຄວາມຮູ້ຈັກນຳກັນອີກ ເພາະວ່າທາງພີ່ນ້ອງ FC ພໍ່ລຸງກໍຖາມມາວ່າ ລາວເປັນຄົນຈຳປາສັກນະ ຢູ່ບ້ານໃດ ເມືອງໃດ ແຂວງໃດ ວ່າຊັ້ນເນາະ. ເພື່ອຢາກ ເຜື່ອອາດຈະເປັນຄົນຮູ້ຈັກ ຫຼືວ່າອັນນີ້ກໍເປັນໄປໄດ້ເນາະ ພີ່ນ້ອງເນາະ. ດຽວເຮົາໄປນັ່ງພູດຄຸຍນຳກັນຢູ່ພຸ້ນກ່ອນເນາະ. ໂຕ ໃຊ່ ເຈົ້າຄືບໍ່ເປີດເປັບຊີ ເປີດໄດ້ບໍ່? ຮະ? ຈັກໜ້ອຍຈະກິນ. ບໍ່ມີນ້ຳກ້ອນຊ້ຳອັນນີ້ເນາະ. ຈັກໜ້ອຍຈະຫານ້ຳກ້ອນ. ໃຊ້ໄປມານັ່ງນຳພໍ່ພີ້ມາ. ມາພີ້ນະ. ໂອ້ ເນາະ ມັນບໍ່ຫັກບໍ່ພໍ່? ບໍ່ຫັກດອກ ໄມ້ອີ່ສັງເພິ່ນ. ໄດ້ຢູ່ບໍ່? ໄມ້ຄັກຢູ່ດອກ ໄມ້ເພິ່ນແຕ່ຄາວແຕ່ກີ້. ໄດ້ຢູ່ດອກເນາະ. ໄດ້. ເອົາຊະພີ່ນ້ອງ ໄປໄດ້ຊະເນາະ. ຢູ່ຮິມທາງເນາະ ໝ່ອງເຈົ້າຢູ່. ໄປພໍ່ ມີນັ້ນ. ໃສແມ່ ໄປໃສແມ່ເຈົ້າ? ແມ່ໄປສວນ ໄປອັນນີ້ ໄປສວນ ໄປງົວພວກໝາ. ໂດຍໆ ເອົາຊະເພິ່ນ ອັນນີ້ເປັນຕຽງນັ່ງເດ້ນີ້ເນາະ. ຊິແມ່ນແຫຼະ. ເອີຍ ງາມໄດ໋ນີ້. ເອົາ ເອົາບໍ່ ກ້າບໍ່? ຢ່າ. ເອົາໄປປູກຕໍ່ອັນນີ້ເນາະ. ກົກເຂົ້າກັບໝາກກໍບໍ່ມີ ມີແຕ່ກົກເນາະ. ປ້າ ມາ. ປ້າ ປ້າ. ງົວໃຜນະ? ງົວຂ້ອຍນະ ລ້ຽງຈ້າງເພິ່ນ ເພິ່ນໃຫ້ໂຕໜຶ່ງ ໃຫ້ໂຕນ້ອຍໂຕໜຶ່ງ. ຊຸມຫຼາຍໆຢູ່ເທິງ ທ່ຽວເບິ່ງເອົາ. ງົວຮັບຈ້າງເນາະ. ງົວຮັບຈ້າງ. ອັນທາງນ້ອງນ້ອຍເພິ່ນມາແຕ່ໃສຊະ? ລູກໃນຄູເຮືອນຝາກທາງ. ອໍ ລູກໃນຄູຢູ່ນີ້ບໍ່? ແມ່ນແຫຼະ. ເພິ່ນເອົາງົວມານີ້ບໍ່? ເພິ່ນເອົາງົວເພິ່ນມາລ້ຽງ. ເອົາງົວມາລ້ຽງຢູ່ນີ້ເນາະ. ມັນມີບ່ອນລ້ຽງເດ້. ລູກໃນຄູຝາກທາງ ລູກຊ່າງຜູ້ໄປເຮັດນຳກັນນັ້ນແຫຼະ ເຮືອນຫຼັງໃຫຍ່ໆ ເຮືອນກໍ່ ເຮືອນກໍ່ໃຫຍ່ໆນັ້ນເດ້ ລູກຊ່າງ. ເວົ້າເກັ່ງແທ້ນີ້ຮະ ເວົ້າເປັນແທ້ເນາະ. ຢູ່ຊິເວົ້າລາວແຕ່ເກົ່າກະ ເຮົາກໍເປັນປີນີ້. ແຕ່ກ່ອນກໍບໍ່ໄດ້ຫຍັງ. ບໍ່ຄ່ອຍໄດ້ເວົ້າບໍ່? ບໍ່. 7 ປີບໍ່ ຄື 8 ປີ 8 ປີເນາະ. 8 ປີ 8 ປີແລ້ວພີ່ນ້ອງ ເປັນລູກສາວຫຼ້າເນາະ. ສາວຫຼ້າ. 8 ປີ. ເອົາ ກະກັບເຂົ້າມາລອບນີ້ກະຫັ້ນແຫຼະ ພໍດີທາງພີ່ນ້ອງເພິ່ນໄດ້ຊົມຄລິບແລ້ວເພິ່ນຖາມເນາະ. ຢ່າປາກ ເອົານັ່ງກ່ອນລູກ ອັນນີ້ ຢາກນັ່ງທາງກາງ ກ່ອນ ເອົານັ່ງ ຢາກນັ່ງທາງກາງ. ຢາກນັ່ງທາງກາງ. ວ່າທາງພໍ່ເກດນີ້ເປັນຄົນບ້ານໃດເມືອງໃດແຂວງໃດວ່າຊັ້ນ. ມື້ນັ້ນກໍຄືວ່າເຮົາເວົ້າຢູ່ ແຕ່ວ່າເພິ່ນຢ້ານເພິ່ນບໍ່ໄດ້ຈັກນະ ຢາກແຈ້ງເພິ່ນບອກເພິ່ນອີກເທື່ອໜຶ່ງເນາະ ບ້ານໃດກໍ. ຊື່ຫັ້ນພໍ່ເກດ ເປັນຄົນຢູ່ບ້ານດອນຕັງຄວາຍ ຕາແສງໜອງວຽດ ເມືອງຈຳປາສັກ ແຂວງຈຳປາສັກ. ຫ່າງຈາກນີ້ໄປກໍຈັກໂລກໍບໍ່ຈັກ. ໂອ້ ບໍ່ຕ້ອງວ່າກິໂລ ຫຼາຍເລີຍແຫຼະເນາະ. ບໍ່ຮູ້ດອກໂຕນັ້ນ. ຫຼາຍເລີຍ ແຕ່ວ່າຕິດເຂດກັບວັດພູບໍ່? ແມ່ນ ໃນແຖວນັ້ນແຫຼະ. ຄັນຊິເວົ້າກໍຢູ່ໂຊນໃຕ້ເນາະ. ຢູ່ເບື້ອງໄປທາງສຸຂຸມາ. ສຸຂຸມາເນາະ ໄປທາງນັ້ນ. ແຕ່ໃກ້ກັບວັດພູຢູ່. ໂດຍ ໂດຍ. ເອົາ ເອົາ ກະປະມານນີ້ພີ່ນ້ອງເນາະ ເພາະວ່າທີ່ຢູ່ລາວ ແລະ ໂຍກຍ້າຍມາພີ້ນັ້ນໄດ້ຈັກເທົ່າກໍພໍ ຊິເຂົ້າ 4 ປີກໍມີ ຊິເຂົ້າ 4 ປີນີ້ພີ່ນ້ອງເອີຍ ເພື່ອຊິມາປັກຫຼັກປັກຖານເນາະ. ແມ່ນ ຢູ່ຫາກິນ. ຕາວຽກກໍມາຂໍເຮັດສວນມັນນຳເພິ່ນ ກໍໄດ້ບໍ່ເຮັດເທົ່າໃດ ບັດແຮງບໍ່ໄດ້ຊ້ຳ. ມັນກໍບໍ່ເປັນລາຄາ ມັນກໍບໍ່ເປັນລາຄາເນາະ. ຄັນເປັນສວນເຂົາເອງຫັ້ນກໍບໍ່ເປັນຫຍັງ. ໂດຍ. ດຸບແດ່ເຂົາກໍເຮັດສວນເຂົາເອງ. ລາຄາຕົກຕ່ຳເນາະ ຄັນຊິເວົ້າກໍມັນລົງແຮງ. ໄດ້ບໍ່ໄດ້ເຮັດຊ້ຳ. ປີນີ້ບໍ່ໄດ້ເຮັດຊ້ຳບໍ່? ເຮັດໜ້ອຍດຽວ. ເຮັດບໍ່ຫຼາຍເນາະ. ເຂົາ ຊາວບ້ານເຂົາໄປເຮັດປູກເຂົ້າປູກຫຍັງໃສ່. ເພິ່ນໃຫ້ເຂົາປູກເຂົ້າປູກຫຍັງໃສ່ນະ. ມັນກິນບໍ່ໄດ້ເດ້ຫາ ເອົາໄວ້ ຢ່າເຮັດ ເອົາໄວ້ກ່ອນ. ເຮັດໜ້ອຍດຽວນະ ບໍ່ ຄັນຂາຍກໍໄດ້ຢູ່ປະມານ 3 ລ້ານນີ້ແຫຼະ. ປະມານນີ້ເນາະ ປະມານ ຄັນວ່າມັນລາຄາໄດ້ເດ້. ຖ້າວ່າມັນລາຄາດີເນາະ. ກ້ວຍຍັງ ລາຄາຍັງ ໂອ້ ຍັງລົງຫຼາຍ. ພວກເຂົາມີກ້ວຍເຂົາກໍໄດ້ ພວກມີກ້ວຍກໍພວກເຂົາຢູ່ພື້ນຖານແລ້ວ. ແຕ່ວ່າລາຄາຕ່ຳຫຼາຍເລີຍ ຕ່ຳ ລາຄາ 600 ໜຶ່ງ ແມ່ນ ໂລລະ 600 ກີບ ຕ່ຳແຮງ. ບໍ່ຮູ້ນຳເຂົາ ເຂົາບໍ່ເຄີຍຂາຍຈັກເທື່ອ. ເອົາ ຫັ້ນແຫຼະ ກະ ໂອ້ ເນາະ ມື້ນີ້ກະຊິຢູ່ນີ້ແຫຼະ ອາໄສນີ້ໄປກ່ອນເນາະ. ໂດຍ. ກໍບໍ່ຮູ້ມື້ໃດຊິໄປຄືກັນຫັ້ນແຫຼະ ຂອງສຸດແລ້ວແຕ່ເພິ່ນຊິເອົາໄປ. ໂດຍ ໂດຍ ແຕ່ວ່າເວົ້າເຖິງຄືຍົກຕົວຢ່າງກະຄືວ່າ ຢູ່ນີ້ເນາະ. ໂດຍ. ຖ້າວ່າເພິ່ນມີຄົນໃໝ່ຄົນຫຍັງມາ ເພິ່ນກໍໃຫ້ໄປຢູ່ບ່ອນໃໝ່. ເຈົ້າກໍຕ້ອງຈຳເປັນໄດ້ໂຍກຍ້າຍໄປໝ່ອງໃໝ່ໄດ້ເນາະ. ແມ່ນ ເຈົ້າຈະໄປຢູ່ໃສກໍຫາ ເພິ່ນກໍຊິໃຫ້ປຸກຕູບປຸກຫຍັງຢູ່ດອກ ສຳປຸກຢູ່ຫັ້ນ ເວົ້າວ່າແຖວນີ້ ສາມຢູ່ເນາະ ສາມຢູ່ໄປ. ຍ້າຍມານີ້ຈັກເທື່ອແລ້ວກໍ ເຈົ້າວ່ານະ? ສີ່ເທື່ອກັບນີ້ແຫຼະ. ສີ່ເທື່ອໝ່ອງຍ້າຍແລ້ວເນາະ. ສີ່ເທື່ອໝ່ອງຍ້າຍ. ຄັນມີຜູ້ມາເຊົ່າແບບຂາຍເຄື່ອງ ຄືຈະເວົ້າຢູ່ນຳ ເພິ່ນກໍໃຫ້ເຂົາຢູ່. ອັນໃດ ເພາະເຮົາເບິ່ງມັນເປັນຄ້າຍໆຄືເຮືອນ ແຕ່ກີ້ຫັ້ນ ເຊົ່າເນາະ. ຫວຽດເຂົາມາຂາຍແຕ່ກີ້ ບັດນີ້ເຂົາຍ້າຍໄປຢູ່ບ້ານດົງ. ຂາຍຢູ່ນີ້ບໍ່ໄດ້ບໍ່? ບໍ່ໄດ້. ບັດນີ້ເຂົາໜີແລ້ວ ເພິ່ນມີພວກຫວຽດຈະມາເຮັດທາງຫຼັງຫັ້ນ ເພິ່ນກໍໃຫ້ມາຢູ່ນີ້. ແຕ່ວ່າຄັນໜີແຕ່ເພິ່ນກໍຈະໃຫ້ປຸກຢູ່ດອກນຳແຖວບ່ອນໃດບ່ອນໜຶ່ງ. ກໍນີ້ກວ້າງຢູ່ເນາະ. ປຸກຊຳກະຕູບກໍຍັງຢູ່ຫັ້ນແຫຼະ ແຕ່ວ່າປຸກຖາວອນກໍຊິບໍ່ໄດ້ຫັ້ນແຫຼະ. ເພາະວ່າຂອງເພິ່ນ. ແມ່ນແຫຼະ. ຄັນຊິເມືອຢູ່ບ້ານກໍຢ້ານບໍ່ໄດ້ເມືອບໍ່ເຈົ້ານະ? ບໍ່ໄດ້ເມືອ. ຊິຢູ່ພີ້ເລີຍ ບໍ່? ຢູ່ພີ້ເລີຍ. ບັດນີ້ຍັງບໍ່ໄດ້ຂຶ້ນສຳມະໂນຄົວ ບໍ່ໄດ້ຂຶ້ນທີ່ເລກທີ່ຫຍັງບໍ່? ເອົາສຳມະໂນຄົວມາພີ້ ເພິ່ນກໍເອົາ ແຕ່ວ່າຍັງບໍ່ທັນຂຶ້ນ ແຕ່ວ່າເພິ່ນເອົາເຂົ້າຢູ່ນຳບ້ານ ເພິ່ນມີຫຍັງກໍເສຍນຳກັນເບິດ. ອໍ ຢູ່ບ້ານນີ້ບໍ່? ແມ່ນ ແບບວ່າ ອໍ ກັບກັນໄພມີເຮັດວຽກມີຫຍັງກໍແມ່ນເກັບຫຍັງກໍເກັບນຳກັນ. ເຮົາກໍຈ່າຍຄືກັນເນາະ. ຈ່າຍຄືກັນເບິດ ກໍຊ່ຳຢູ່ ຖິ້ມບັດຄັດເລືອກອີ່ຫຍັງກໍເບິດ ອອກເງິນຄ່າອັນນັ້ນອັນນີ້ ມັນຈະມີເກັບ. ໂອ້ ເພາະວ່າສຳມະໂນຄົວນີ້ເຮົາກໍເອົາມາແລ້ວເນາະ. ສົມບູນ ສົມບູນຄົບຖືກຕ້ອງແລ້ວ ແຄ່ວ່າເຮົາກໍຖືມາ ແຄ່ວ່າເປັນຄົນທີ່ແບບບໍ່ຕົກຫຼົ່ນເນາະ ປະມານນີ້. ບໍ່ໄດ້ຕົກຫຼົ່ນ ຫຍັງນະ. ເວລາມີຫຍັງເຂົາຊ່ວຍເຫຼືອເຂົ້າ 4-5 ໂລກໍໄດ້ນຳກັນ. ແບບເຂົາມາແຈກເຄື່ອງນຸ່ງກໍໄດ້ນຳກັນ. ໂດຍ. ເຂົາກໍໃຫ້ເບິດ. ອາຍຸຊະເນາະ ກໍຖືວ່າເຮົາມີສຳມະໂນຄົວຕົວເລກແລ້ວ ໄປໃສເຮົາກໍເອົາໄປຢືນຢັນໃນບ້ານ ໄປຢືນຢັນເນາະ ເພິ່ນກໍຮັບຮອງ ຮັບຮອງອຳນາດຜູ້ປົກຄອງໃນບ້ານຮັບຮູ້ ແລ້ວກໍ ເພິ່ນບໍ່ທັນເອົາຂຶ້ນ ຍ້ອນວ່າເຈົ້າບໍ່ທັນມີເຮືອນສົມບູນ. ໂດຍ. ແຕ່ວ່າເພິ່ນອະນຸຍາດໃຫ້ຢູ່ ເພາະວ່າມັນຖືກຕ້ອງ. ໂດຍ ແມ່ນໆ. ຄັນມີເຮືອນສົມບູນ ມີດິນມີຫຍັງແລ້ວກໍ ຈັ່ງຂຶ້ນທະບຽນເນາະ ຈັ່ງຂຶ້ນໄດ້ ເພິ່ນ ຈັ່ງຂຶ້ນໄດ້ ໄປຢູ່ບ້ານນີ້ ເມືອງນີ້ ແຂວງນີ້ເລີຍເນາະ. ຄ້າຍໆແບບ ຄືເຈົ້າເປັນຄົນຈຳປາສັກ ກໍແຕ່ວ່າຖ້າເຈົ້າມີພື້ນຖານ ມີເຮືອນມີຊານ ແມ່ນ ມີເປັນຂອງຕົວເອງແລ້ວນີ້ ຈັ່ງຂຶ້ນຢູ່ນີ້ເລີຍເນາະ. ຄັນວ່າຊິຂຶ້ນເປັນສົມບູນກໍຈັກຊິເຮັດຈັ່ງໃດ ຂອງບໍ່ທັນມີຫຍັງ. ແມ່ນແລ້ວ ກໍແມ່ນແລ້ວ ເພາະວ່າເຮົາ ຄືເຮົາຮູ້ແລ້ວ ເຮົາໂຍກຍ້າຍໄປຕະຫຼອດເນາະ ໄປຕະຫຼອດ. ຈັກຊິເອົາງ່າຍໆຊະ ຍັງບໍ່ສາມາດຂຶ້ນໄດ້ເນາະ. ເພິ່ນວ່າບໍ່ຍາກ ຄັນວ່າເຈົ້າມີເຮືອນມີດິນຮຽບຮ້ອຍ ແຕ່ວ່າກໍເປັນຄົນບ້ານນີ້ຄືເກົ່າ ເກັບຫຍັງກໍໄດ້. ແມ່ນແລ້ວ. ຕຳຫຼວດເພິ່ນກໍບອກຢູ່ ກໍບໍ່ເປັນຫຍັງ ເຈົ້າມີແລ້ວ. ໂດຍ. ໃຫ້ເຈົ້າມີເຮືອນມີຫຍັງປັກຫຼັກຢູ່ຄັກແນ່ແລ້ວ ກໍໄປປ່ຽນເອົາ ເພິ່ນວ່າມັນບໍ່ຍາກດອກ. ຈັ່ງໄປຂຶ້ນນຳລະ ຈັ່ງອັນນີ້ເນາະ. ປ່ຽນ ເພິ່ນເຮັດໂຍກຍ້າຍໃຫ້ເອງ ເພິ່ນຊິແລ່ນໃຫ້ເອງ ເພິ່ນວ່າ. ເຮັດໃບໂຍກຍ້າຍເນາະ ໂຍກຍ້າຍຈາກແຂວງນັ້ນມາຂຶ້ນມາແຂວງນີ້. ເພິ່ນແນະນຳ ເພິ່ນມີແບບແຜນຊິໃຫ້ແລ່ນດອກ ເພິ່ນວ່າ. ໂດຍ ບໍ່ ກໍ ສະບາຍຢູ່ດອກ ໄດ້ຢູ່ ບໍ່ຍາກດອກ. ເຄສແບບຊີ້ກໍເຮົາຫຼາຍເຄສຢູ່ ເຮົາກໍເຈີແບບເຮົາຊ່ອຍເຂົາເຈົ້າແບບຊີ້ ກໍແບບຄົນຕົກຫຼົ່ນກໍຫຼາຍ ເຮັດສຳມະໂນຄົວຂຶ້ນຟື້ນມືໃໝ່ ກໍຖືວ່າມີຫຼາຍຢູ່. ເພາະວ່າມັນບໍ່ທັນມີເຮືອນ ເພິ່ນວ່າ. ຕຳຫຼວດເພິ່ນກໍມາ ແມ່ນ ເບິ່ງເລືອກຕັ້ງຫັ້ນ ເບິ່ງເພິ່ນມາກວດອັນນັ້ນເດ້ ກວດພົນລະເມືອງ. ກວດພົນລະເມືອງເນາະ. ແຕ່ວ່າເພິ່ນໃຫ້ຂຶ້ນຢູ່ພີ້ໄດ໋ ຂອງຢູ່ພີ້. ເອົ້າ ເຈົ້າຢູ່ນີ້ເດ້ ກໍຂຶ້ນຢູ່ນີ້ເຮົາກໍເສຍຕາມ ເສຍຕາມ ນີ້ເນາະ. ສົມມຸດວ່ານີ້ມີ 100 ຄົນ ກໍເພີ່ມເປັນ 102 103 ຄົນນຳເຂົາ. ໂດຍ. ຂຶ້ນຮຽບຮ້ອຍເບິດເລີຍ ແມ່ນຫຍັງກໍເສຍນຳກັນ ມີຫຍັງຄົນຕາຍຄົນຫຍັງກໍເສຍ. ເສຍປະກັນໄພນຳກັນເນາະ. ນຳກັນ. ເຂົາຊ່ວຍເຫຼືອ ເຂົາຊ່ຳຄົນລະ 5 ໂລກໍໄດ້ນຳກັນ. ໂດຍ. ໄດ້ນຳກັນໝົດບ້ານ ມີວຽກລວມເພິ່ນກໍມາເອີ້ນ. ເພິ່ນກໍແຕ່ງຄົນມາບອກ ໄປອອກແຮງງານລວມ. ໂດຍ. ເຮັດຫົນທາງຖາງປ່າ ຫຼືວ່າໄປອະນາໄມໂຮງຮຽນ ກໍແມ່ນເບິດ. ແມ່ນນັ້ນແຫຼະ ຂອງເນາະ ຂອງກໍຊ່ຳຢູ່ນີ້ ພຽງແຕ່ວ່າບໍ່ທັນມີເຮືອນຊື່ໆ ກັບດິນ ເຮືອນກັບດິນເນາະ ແບບຂອງຕົວເອງເນາະ. ແບບອັນນັ້ນກໍຖືວ່າຂຶ້ນເລີຍ ແຕ່ຊ່ຳນີ້ເພິ່ນກໍຍັງວ່າຄັກແລ້ວແຫຼະ ຂອງເຮົາກໍບໍ່ແມ່ນຄົນຊິໂດເດຫັ້ນນະ. ໂດຍ. ຄັກແລ້ວ ເພິ່ນວ່າຢູ່ໃສກໍໄດ້. ໄປໃສກໍ ຖ້າວ່າເຮົາເປັນຄົນຈັບດີຈັບງາມ ເປັນຄົນທີ່ວ່າຂະຫຍັນໝັ່ນພຽນ ໄປຢູ່ໃສ ໃຜກໍຢາກໃຫ້ຢູ່ນຳເນາະ. ບໍ່ເປັນຫຍັງ ບ້ານໃດເມືອງໃດແຂວງໃດ ຖ້າວ່າ ມີຫຍັງເພິ່ນກໍເອີ້ນ ໂຍກຍ້າຍໄປຢູ່ບ້ານນັ້ນເມືອງນັ້ນເມືອງນີ້ ສ້າງຄວາມວຸ່ນວາຍນີ້ກໍ ໂອ້ຍ ອຳນາດຜູ້ປົກຄອງ ແມ່ນແຫຼະ ເພິ່ນກໍບໍ່ຢາກຮັບປານໃດແຫຼະເນາະ. ແມ່ນ ເພິ່ນກໍດີນຳຢູ່ດອກ. ມັນກໍຂຶ້ນຢູ່ກັບເຮົາເນາະ ມັນຊິເວົ້າກະ ນາຍບ້ານຜູ້ໃຫຍ່ເພິ່ນເຫັນ ເພິ່ນກໍເອີ້ນກໍຖາມ ຢູ່ດີມີແຮງຢູ່. ໂດຍ ອ້າວ ນີ້ກໍ ຄາດວ່າຈະບໍ່ໄດ້ກັບດອກ ມັນໄດ້ມາ ເມືອກໍຈະໄປຢູ່ໃສຄືເກົ່າ. ແຮງ ແບບເຮືອນສ້າງປຸກຢູ່ພຸ້ນກໍບໍ່ໄດ້ມີເລີຍບໍ່? ມີກໍເຮືອນໄມ້ຊ່ຳນີ້ ນ້ອງສາວກໍເປັນຂອງເຂົາ ຈັກເຂົາຊິຂາຍຊິຊື້ກໍສຸດ ນ້ອງເພິ່ນນີ້ ນ້ອງເມຍ. ນ້ອງເມຍ ຫຼືວ່ານ້ອງສາວນີ້ບໍ່? ນ້ອງເມຍເພິ່ນ ໂອ້ ນ້ອງເມຍເປັນນ້ອງສາວເພິ່ນນັ້ນແຫຼະ. ແມ່ນໆ. ເພາະວ່າເງິນເຮັດນຳກັນຫັ້ນ ເຮືອນໄມ້ທຳມະດານີ້ແຫຼະ ກໍເປັນເງິນເຂົາແດ່ ເປັນເງິນເຮົາແດ່ຫັ້ນນະ. ໂດຍ ໄດ້ໃຫ້ເຂົາຊະມັນແລ້ວ. ມັນບໍ່ແມ່ນເງິນເຮົາຄົນດຽວບັດນີ້ ປຸກແຕ່ຄາວແມ່ເຖົ້າຍັງ ພວກເຂົາກໍເຮັດໃຫ້ເຮົາຢູ່ນຳແມ່. ບັດນີ້ແມ່ຫັ້ນ ບັດແມ່ຂຶ້ນໄປຢູ່ນຳເຂົາ ໄປຕາຍນຳເຂົາ ເຂົາເຮັດນຳແມ່ ກໍມູນກໍແມ່ນຂອງເຂົາເບິດ ເຂົາກໍວ່າແນວນັ້ນແຫຼະ. ຫັ້ນເນາະ. ມັນກ່ຽວໄປໄດ້ນັ້ນ. ມັນກໍເລີຍ ຄັນຊິເມືອກໍຍາກແຫຼະເນາະ. ກໍບໍ່ມີຫຍັງຄືເກົ່າ. ຈຳເປັນຕ້ອງຢູ່ນີ້ເນາະ. ຕ້ອງຢູ່ນີ້ ເມືອກໍຍັງອາຍໝູ່ເດ້ ບັດນີ້ ຂອງບໍ່ມີຫຍັງຂອງເກົ່າ. ເມືອໝູ່ກໍວ່າໄປຫາເງິນຫາຫຍັງກໍຄືບໍ່ໄດ້ມາເຮັດເຮືອນໃສ ກໍຄືຢາກອາຍໝູ່ ກໍບໍ່ຢາກກັບຊ້ຳ. ແມ່ນຫັ້ນແຫຼະ ແຕ່ມາຢູ່ນີ້ກໍບໍ່ໄດ້ ແຕ່ວ່າມັນກໍໝູ່ ທັງໝູ່ກໍບໍ່ຈັກເຮົາ ກໍແລ້ວໄປ. ໂດຍ ເນາະ ບັດນີ້ອັນລູກຜູ້ທີ່ວ່າບວດເປັນຈົວນັ້ນຢູ່ໃສຊັ້ນ? ຢູ່ໄທ ຂອງສຸດເພິ່ນເອົາໄປກັບເພິ່ນ ອີສັງກັບເພິ່ນ. ບວດຢູ່ໃສຫັ້ນນະ? ຢູ່ ຈັກແຕ່ວ່າຢູ່ອຳເພີໜອງເປັດ ຈັກຢູ່ວັດຫຍັງກໍຍັງບໍ່ຮູ້. ແຕ່ວ່າລູກຊາຍເຈົ້ານັ້ນບວດໄປຢູ່ຝັ່ງໄທພຸ້ນບໍ່? ແມ່ນ. ອໍ 4 ປີແລ້ວຍັງບໍ່ທັນເຫັນໜ້າ ບັດລູກກໍທາງນີ້ ຊິມາທາງນີ້ ລູກກໍບໍ່ຈັກອີກ ເຂົາລູກກໍພວກ 10 ກວ່າປີ. ລູກຜູ້ຢູ່ບ້ານຫັ້ນບໍ່? ແມ່ນ ຍັງບໍ່ເຄີຍມາພີ້ຊ້ຳ. ເພິ່ນຊິມາຢ້ຽມມາຢາມ ບໍ່ຮູ້ອີກເນາະ. ກໍບໍ່ຮູ້ອີກ. ໂອ້ ດຽວອັນຜູ້ທີ່ວ່າບວດ ອັນ ກໍຜູ້ບວດແລ້ວກໍມີເທົ່ານັ້ນ. ຜູ້ບວດນັ້ນຢູ່ບ້ານຫຍັງເມືອງຫຍັງນະ ເຈົ້າພໍຮູ້ຫຼືບໍ່? ບໍ່ຮູ້ບ້ານ ບໍ່ຮູ້ວັດ ຮູ້ແຕ່ວ່າຢູ່ ອຳເພີ ອຳເພີໜອງເປັດ ອຸບົນວ່າຊະ ກໍບໍ່ເຄີຍຈັກ ບໍ່ເຄີຍເຫັນ. ຢູ່ຈັງຫວັດຫຍັງນະ? ຈັງຫວັດອຸບົນ. ຢູ່ຈັງຫວັດອຸບົນ ຢູ່ອຳເພີໜອງເປັດບໍ່? ແມ່ນ ຈັກວັດສັງ ແບບໄປ ເພິ່ນເອົາໄປເຫັນເຮົາດູກັນ ມັນກໍນິໄສດີ ຮຽນກໍພໍໄດ້ ແຕ່ວ່າທຸກຍາກ ບໍ່ມີຜູ້ໃດສົ່ງເສີມ ເພິ່ນກໍເອົາໄປ. ໂອ້. ເພິ່ນວ່າຊິເອົາໄປບວດໄປຮຽນນຳຫັ້ນແຫຼະ 4 ປີແລ້ວຍັງບໍ່ທັນເຫັນໜ້າລູກ. ແປວ່າເພິ່ນມາເອົາແຕ່ຢູ່ບ້ານນີ້ກໍໄປບວດຢູ່ພຸ້ນເລີຍບໍ່? ມີຄົນຢູ່ບ້ານເອົາໄປສົ່ງ. ອໍ ມີຄົນຢູ່ບ້ານແນະນຳບວດ ແລ້ວກໍຈັ່ງໄປຮຽນຕໍ່ຢູ່ພຸ້ນ. ແມ່ນ ໜັງສືເອກະສານເພິ່ນກໍເຮັດໃຫ້. ໂດຍ ໂດຍ. ກໍເລີຍໂທມາກໍຮູ້ຢູ່ວ່າ ກໍຢູ່ຈັ່ງຊັ້ນແຫຼະ ຢູ່ວັດກໍພໍໄດ້ກິນຢູ່ເຂົ້າ ບິນທະບາດກິນນັ້ນແຫຼະ. ໂດຍ ໂດຍ ແຕ່ວ່າບໍ່ໄດ້ຕິດຕໍ່ຫາກັນນີ້. ຕິດຕໍ່ຢູ່ ຄັນ ດຽວນີ້ກໍຍັງຕິດຕໍ່ຫາກັນຢູ່ບໍ່? ຕິດຢູ່ ຕິດຕໍ່ຢູ່ ຄັນເພິ່ນມີວຽກເພິ່ນກໍໂທມາ ກໍຖາມວ່າຢູ່ໃສ ຢູ່ໃສ. ຫາເຈົ້າຖາມລາວບັດນີ້ເດີ ລາວຢູ່ບ້ານໃດເມືອງໃດ. ບັດນັ້ນຍັງບໍ່ຮູ້ ຊິລອງຖາມ ຖາມວ່າເຈົ້າຢູ່ບ້ານ ຕຳບົນເມືອງໃດ ອຳເພີຫຍັງ ຈັງຫວັດຫຍັງເນາະ. ເພິ່ນບໍ່ຢາກມາຢາມກໍບໍ່ຈັກມາ ຄັນຕ້ອງມີຄົນທີ່ວ່າເປັນຍາຄູໃຫຍ່ພາມາ. ໂດຍ ໄດ້ ໄດ້. ຮອດດ່ານເຂົາຈະຊິເຮັດເອກະສານໃຫ້. ແມ່ນ ເພິ່ນຊິເຮັດເອກະສານຈັ່ງຂ້າມມາໄດ້. ຈັ່ງຂ້າມມາໄດ້ ຄັນຊິມາເອງກໍບໍ່ໄດ້. ບໍ່ໄດ້ແລ້ວ. ສົມມຸດວ່າ 10 ປີ ເຂົາບໍ່ພາມາກໍບໍ່ໄດ້ມາ. ມັນເປັນແນວນັ້ນເດີ. ປະມານນັ້ນແຫຼະ. ເພາະວ່າບໍ່ແມ່ນເຮົາເຮັດບັດໄປເອງ ໄປທຳງານເອງ. ໂດຍ ໂດຍ ແຕ່ວ່າທາງອັນລູກນະວ່າລາວຢາກມາ ຂ້າມມາຢູ່ຊັ້ນບໍ່? ຢາກຂ້າມມາຢູ່ ກໍວ່າຄ່າອັນນີ້ ຄືຍາມເຂົາພັກເທີມ ເວົ້າວ່າໝູ່ທາງບ້ານຫັ້ນເຂົາມາ ເພິ່ນກໍມາສົ່ງ ແຕ່ເພິ່ນລູກນີ້ ເພິ່ນບໍ່ໄດ້ມາ ໄດ້ມາ ມາກໍບໍ່ເຫັນພໍ່ຢູ່ພຸ້ນ ກໍພໍ່ມາພີ້ເດ້. ຄັນຊິມາກໍ ບໍ່ ກໍບໍ່ມີພໍ່. ຢູ່ອຸບົນ ພໍ່ເຈົ້າວ່າກີ້ນີ້ນະ ຢູ່ໃສເກາະ? ອຸບົນວ່າ. ອຸບົນ. ຢູ່ຈັງຫວັດອຸບົນເນາະ. ຈັງຫວັດອຸບົນ. ເພິ່ນຊິເອົາລາຍລະອຽດໃຫ້ດອກ ຊິນ້ອງໂທຫາ. ບໍ່ ຄັນວ່າລາວຢາກມາກໍບໍ່ຍາກ ຕິດຕໍ່ຫາເຮົານີ້ກໍໄດ້ ແມ່ນໆ ເດີ. ຄັນວ່າໃຫ້ທາງຍາຢູ່ວັດ ຫຼືວ່າເຈົ້າອາວາດຢູ່ວັດຫັ້ນກໍໄດ້ ຜູ້ທີ່ວ່າພາລາວໄປຫັ້ນ ຄັນວ່າຢາກພາມາຢ້ຽມຢາມກໍ ຈາກຂົວມິດຕະພາບໄທລາວຂຶ້ນມາພີ້ນັ້ນປະມານ 250 ປາຍກິໂລ ບໍ່ໄກ ໃກ້ກວ່າເມືອບ້ານເຈົ້າອີກ. ໃກ້ເນາະ. ແຕ່ວ່າເຂົາເຈົ້າຕ້ອງລັດໂຄ້ງມາທາງມຸກດາຫານພີ້ເດ້. ອັນນີ້ອອກມາຍາກແດ່ ໝູ່ພັກເທີມກໍຂໍແນວ ມີຍາຄູເຖົ້າຢູ່ຫັ້ນ ເບິ່ງເພິ່ນອີກ ປ່ຽນຜ້າ ປ່ຽນ ຜ້າສະບົງ ຜ້າສະບົງອະນາໄມເພິ່ນອີກ ຂອງແບບເປັນຄົນຮັບໃຊ້ ເວົ້າສົມມຸດນັ້ນແຫຼະ. ໂດຍ ແຕ່ວ່າຮັບໃຊ້ທາງສົງວ່າຊັ້ນຊະ. ໂດຍ. ບໍ່ແມ່ນຊິໄດ້ອອກໄປມີເສລີຄືໝູ່ຄົນອື່ນຫັ້ນນະ ເປັນຜູ້ຮັບໃຊ້ຍາຄູເຖົ້າຫັ້ນ ຄົນເຖົ້າ ໂດຍ ປ່ຽນຜ້າ ປ່ຽນຫຍັງຂອງເພິ່ນເຈັບເພິ່ນເປັນ. ເຈົ້າວ່າ ຄັນຖ້າວ່ານັ້ນກໍຈະໃຫ້ເພິ່ນຕິດຕໍ່ມາຫາເຮົາກໍໄດ້ ເຮົາຊິເປັນຜູ້ນຳສົ່ງນະ ພາມາກໍໄດ້ເນາະ ຕິດຕໍ່ມາຄຸຍກັນບໍ່ຍາກ ແຕ່ວ່າຕ້ອງເຄຍໃນການເດີນທາງເນາະ. ແຕ່ວ່າເພິ່ນເວົ້າຫັ້ນ ຄັນມາຫັ້ນແມ່ນໄດ້ສິກກ່ອນໃດ. ເອົ້າ ເປັນຫຍັງຄືສິກ? ເພາະວ່າເພິ່ນເຮັດໜັງສືໄປ ເຂົາເຮັດໃຫ້ໄປຫັ້ນແມ່ນຍັງບໍ່ທັນໄດ້ບວດ ໄປຮອດພຸ້ນແຫຼະ ໄປບວດຢູ່ພຸ້ນ ເພິ່ນຈະບວດຢູ່ພຸ້ນ. ຄັນຊິມາພີ້ຕ້ອງສິກກ່ອນ ເພາະວ່າມັນຊິບໍ່ຖືກກັບເອກະສານນະ. ອໍ ຄັນມາໃນຮູບນີ້ນະ ມັນຊິບໍ່ຖືກ. ເອົາງ່າຍໆຊະ ຕອນຂ້າມໄປນະຍັງບໍ່ທັນໄດ້ບວດ ຍັງບໍ່ທັນໄດ້ບວດ ແລ້ວໄປບວດຢູ່ພຸ້ນນະ ຈັ່ງເຮັດອັນໃບສຸດທິ. ແມ່ນ ເຂົາຈັ່ງເຮັດເອກະສານໄປ ອັນເຮັດຍັງບໍ່ທັນໄດ້ບວດ ຕ້ອງເຮັດໃບ ຕ້ອງຂໍໃບຮັບຮອງເນາະ ໃບຮັບຮອງຈາກທາງພໍ່ພີ້ໄປ ໄປຢືນຢັນກໍໄດ້. ແຕ່ວ່າຊິມາຫັ້ນບໍ່ຍາກ ມີແຕ່ວ່າສິກຢູ່ພຸ້ນແລ້ວກໍມາໄດ້ເລີຍ. ເອົ້າ ມາແບບຜ້າເຫຼືອງຊີ້ກໍບໍ່ໄດ້ບໍ່? ບໍ່ໄດ້ ເພາະວ່າໜັງສືເຈົ້າເຂົ້າເມືອງເຂົາ ມັນບໍ່ໄດ້ບວດເດ້. ແບບວ່າປະຫວັດເຂົ້າໄປແລ້ວບໍ່ທັນໄດ້ບວດ. ແມ່ນ. ບັດປະຫວັດອອກມາບັດບວດແລ້ວ ເອົ້າ ນີ້ໄດ໋ເນາະ. ເຂົາຢູ່ບ້ານກໍຄືກັນ ພວກທຸກຍາກໄປນຳກັນ ຄັນຊິມາມັນສິກກ່ອນເບິດ. ບໍ່ຕ້ອງບວດຢູ່ບ້ານເຮົາແລ້ວບັດນີ້ເນາະ. ບໍ່ ມັນຈັ່ງເສລີເລີຍເນາະ. ມີແຕ່ວ່າມາແລ້ວ ບັດຊິບັດຂຶ້ນໄປພຸ້ນ ແຕ່ຈັ່ງບວດຢູ່ພຸ້ນ ເພິ່ນບວດໃຫ້. ເອົາ ຊັ້ນເນາະ ກໍມາຢ້ຽມມາຢາມ ກໍຕ້ອງລາສິກຂາກ່ອນເດ້ເນາະ. ນອກຈາກມາກັບເພິ່ນເອງແມ່ນ ຫຼືວ່າເພິ່ນຊິມີວິທີໃຫ້ຫຍັງກໍສຸດເພິ່ນ ຜູ້ເພິ່ນເອົາໄປ. ໂດຍ ໂດຍ ເອົາ ແຕ່ວ່າໄປແລ້ວນີ້ບໍ່ໄດ້ກັບມາອີກບໍ່ ແບບໃນໄລຍະ? ບໍ່ ຍັງບໍ່ທັນໄດ້ກັບ. ແປວ່າໄປແລ້ວຢູ່ພຸ້ນເລີຍ? ຢູ່ພຸ້ນເລີຍ. ອໍ ເຂົ້າ 4 ປີກັນ. ຄັນວ່າຄືລາວໄປປັບແລ້ວນີ້ ລາວກັບມາບ້ານເຮົາ ມາຢ້ຽມມາຢາມ ໄປມາ ໄປມາ ແມ່ນຊິ ມັນກໍຊິງ່າຍເນາະ. 4 ປີກໍເປັນ 5 ແລ້ວ ຂອງເຂົາໄປກ່ອນ ຍັງບໍ່ທັນໄດ້ຂຶ້ນມາ. ອາດຈະເປັນ 5 ປີຂອງໄປກ່ອນ ໂດຍ ແຕ່ບໍ່ທັນໄດ້ຂຶ້ນ. ບໍ່ ຄັນວ່າລາວລົງໄປປັບແລ້ວແຫຼະ ລາວມີໂອກາດຂ້າມມາລາວພີ້ກະ ເຮົາເຮັດໃບສຸດທິບັດນີ້ ເຮັດໜັງສືໃນການເດີນທາງ ເຮັດທີ່ໃບສຸດທິສຳນັກສົງນະ ມັນຈັ່ງອັນນີ້ໄປ ຂ້າມໄປຂ້າມມາຫັ້ນນະ. ເບິ່ງກ່ອນ ໂທຖາມລາຍລະອຽດເບິ່ງກ່ອນ ເຂົາໃຫ້ມາໃນຜ້າເຫຼືອງກໍໄດ້ບໍ່? ຖາມ ໜ້າຊິໄດ້ຢູ່ດອກນະ ເຮົາເບິ່ງນີ້ ເຮົາໃບຢັ້ງຢືນ ແລ້ວມາຢ້ຽມມາຢາມ ແລ້ວຈັ່ງໄປບວດຮຽນຢູ່ພຸ້ນຕໍ່ເນາະ. ຈາກທາງວັດເພິ່ນນະເນາະ ບ່ອນເພິ່ນພາຢູ່ນະ. ໂດຍ. ຊິຖາມເບິ່ງກ່ອນ ໜ້າຈະໄດ້ຢູ່ດອກ ເພາະວ່າແຕ່ກ່ອນນີ້ເຮົາກໍເຄີຍບວດຮຽນຢູ່ພຸ້ນຢູ່ ຢູ່ສາລະຄາມ ກະຕອນແລກເຮົາກະບວດຢູ່ບ້ານ ຕອນຂ້າມໄປນີ້ກະເຮັດໜັງສືໃບສຸດທິ ໃບສຸດທິ ໃບນັ້ນສາສະໜາພຸດນະ ເຫຼັ້ມໜຶ່ງ ຂ້າມໄປຢືນຢັນ ເພື່ອມີເພິ່ນມາຕວດມາຫຍັງ ກະເຮົາກໍວ່າເຮົາເຮັດ ເຮົາບວດມາຖືກຕ້ອງ ເຮົາຂ້າມມາແຕ່ລາວຫັ້ນນະ ແຕ່ວ່າເຮົາເຮັດໄປອັນນີ້ນະ ເຮົາບວດເຮົາໄປຮຽນຢູ່ພຸ້ນ ກໍລອງຕິດຕໍ່ເບິ່ງເນາະ. ໂດຍ ໂດຍ. ເອົາ ຢ່າວ່າກັນຊະພີ່ນ້ອງເນາະ ຫ່າງກັນຫຼາຍປີເດີ ເພື່ອຢາກພໍ້ໜ້າພໍ້ຕາກັນກໍເປັນໄປໄດ້ເນາະ ມາຢ້ຽມມາຢາມ ແຕ່ວ່ານັ້ນກໍຕິດຕໍ່ຫາທາງບໍ່ຊຽງເບິ່ງພີ່ນ້ອງເນາະ. ໂດຍ ທາງເທື່ອກໍໄຄຄວ້າເບິ່ງ ເທື່ອວ່າຢາກມາ ແລ້ວກໍມາຢ້ຽມມາຢາມ ລາວກໍຢູ່ນີ້ແຫຼະເນາະ. ເອົາ ສາມີແຕ່ວ່າກໍເປັນກຳລັງໃຈໃຫ້ເດີ ໂດຍ ເດີ. ອາຍຸເທົ່າໃດແລ້ວກໍເຈົ້ານະ? 54 ເດ້ປີນີ້. 54. ແມ່ນ 55 56 ໄປອີກຈັກ 5 ປີນີ້ກໍຈະເບິດແລ້ວ ຄືໄປເຮັດວຽກຄືຊິບໍ່ໄດ້ ເນາະ ພີ່ນ້ອງ. ແຕ່ດຽວນີ້ກໍຍັງຮູ້ສຶກວ່າເມື່ອຍເລີຍ. ເມື່ອຍກໍສູ້ໄດ້ ເມື່ອຍ. ຖ້າວ່າມີທີ່ດິນ ຫຼືວ່າເປັນເຮືອນຊານເປັນຂອງຕົວເອງນີ້ ໂອ້ຍ ຊິສະບາຍເດ້ເນາະ ຢູ່ເດ້ ໂອເຄເລີຍເນາະ. ເມືອກໍບໍ່ເມືອແຫຼະ. ຢູ່ນີ້ປັກຫຼັກປັກຖານຢູ່ນີ້ເລີຍ ເມືອກໍ ບາດນີ້ສະບາຍ. ຈັກຊິເມືອຢູ່ໃສ ຂອງເກົ່ານະ ກໍຄືເກົ່າ. ຢູ່ພີ້ເຮົາກໍຍັງຊິບໍ່ວ່າໄຄ ກໍບໍ່ມີໃຜເຫັນອັນນີ້ເຮົາດອກ ວ່າ ໂດຍ ບໍ່ມີໃຜເຫັນຂີ້ພື້ນເຮົາດອກ. ທຸກຍາກກໍຫາກິນໄປຕາມແຕ່ລະມື້. ແມ່ນນັ້ນແຫຼະ. ເມືອກໍບໍ່ມີບ່ອນຢູ່ນີ້ແຫຼະ ຕົວສຳຄັນ ແນວສູ້ຢູ່ພີ້ເລີຍດີກວ່າ. ເອົາງ່າຍໆຊະ ຕອນນີ້ເຮົາພະຍາຍາມສ້າງຫາພື້ນຖານເປັນຂອງຕົວເອງເນາະ. ໂດຍ. ເພື່ອລູກເຕົ້າໃຫຍ່ມາກໍໄຄແນ່ເນາະ. ໂດຍ. ນຳເລີຍ. ວ່າກັນນັ້ນແຫຼະ. ທາງເພິ່ນນີ້ກໍດີຢູ່ດອກ ເຈົ້າຂອງດິນເພິ່ນ ແມ່ນຫຍັງເພິ່ນກໍ ເຄື່ອງໃຊ້ຂອງເພິ່ນເບິດ ຂອງເພິ່ນມີຫຼາຍເພິ່ນກໍໃຫ້ໃຊ້ ແຕ່ບໍ່ ນັ້ນເທື່ອເພິ່ນກໍເອົາໄປໃຊ້ບ່ອນໃໝ່ ຂອງເກົ່າອັນດຽວນັ້ນ ດຶງໄປດຶງມາກໍມີ. ໂດຍ. ຂອງເພິ່ນກໍບໍ່ໄດ້ຕິດອກ ແຕ່ວ່າເພິ່ນດີ. ອັນວ່າເຈົ້າບໍ່ໄດ້ເຮັດງານໃສບໍ່ ໃສຕົວນີ້ນະ? ມື້ນີ້ອັນນີ້ ບໍ່ໄດ້ເຮັດວຽກໃສບໍ່? ບໍ່ ວ່າຊິໄປເຮັດຕຽງໃຫ້ຕາໂລນ ບ່າວຈັນບອກວ່ານີ້ ກໍເລີຍວ່າ ໄປເຮັດຕຽງ ໄມ້ກໍບໍ່ມາ. ເຮັດຕຽງນັ່ງນີ້ບໍ່? ເຮັດຕຽງນັ່ງທຳມະດາ ໄມ້ກໍມາສວຍບັດນີ້. ຜູ້ເຮັດນຳກັນເຂົາກໍໄປເຮັດວຽກ ຜູ້ຊ່າງໃຫຍ່ເຂົາກໍໄປເຮັດວຽກ ໂຕເຂົາເຮັດຄົນດຽວ ຫາເໝົາຄົນດຽວເຂົານະ. ໂດຍ ໂດຍ. ບັດຂ້ອຍກໍບໍ່ໄດ້ໄປນຳເຂົາເດ້ ບັດນີ້ ບໍ່ໄດ້ໄປຊ້ຳເນາະ. ຂອງເຂົາຮັບເໝົາຄົນດຽວ ເຂົາຕັ້ງແຕ່ແລ້ງພຸ້ນ ມັນຍັງບໍ່ທັນແລ້ວ. ເຂົາກໍໄປເຮັດ ມັນຍັງບໍ່ທັນແລ້ວ. ໂດຍ ໂດຍ ໂດຍ. ເຮົາກໍບໍ່ໄດ້ໄປເດ້ບັດນີ້ ລໍກ່ອນຊະເນາະ ລໍເຂົາ ຊົ່ວເຂົາເອີ້ນ. ເອົາ ຊະແລ້ວຊະພີ່ນ້ອງເນາະ ມື້ນີ້ກໍມາຢ້ຽມມາຢາມເນາະ ກໍພູດຄຸຍທຳຄວາມຮູ້ຈັກນຳກັນອີກຮອບໜຶ່ງເນາະ ທາງ ໂດຍ ພໍ່ເກດ ຈຳປາສັກເນາະ ກໍນີ້ແຫຼະພີ່ນ້ອງ ຖ້າພີ່ນ້ອງ FC ເຮົາເຫັນໃຈທາງຄອບຄົວລາວກະເນາະ ນັ້ນແຫຼະ ຜັກດັນເບິ່ງນຳກັນພີ່ນ້ອງເອີຍ. ທາງບໍ່ຊຽງກະມາຢ້ຽມມາຢາມ ຖ້າວ່າມີໂອກາດກະຮອບໜ້າຮອບໃນຈັ່ງຊິເຂົ້າມາຢ້ຽມຢາມຖາມຂ່າວເນາະ. ເປັນເຂົ້ານ້ຳແນວຢູ່ແນວກິນນີ້ກະຫາຊື້ກິນເອງບໍ່? ຊື້ເອງເບິດ. ຊື້ກິນເອງແບບເຮົາຊ່ຳຄອບຄົວດູແລຫັ້ນແຫຼະເນາະ. ຊື້ເທື່ອລະ 10 ໂລ. ເປັນສອບນີ້ກໍບໍ່ເຄີຍໄລ່ຈັກເທື່ອບໍ່? ມັນກໍຢາກຊື້ແນວໃໝ່ແດ່ ທີ່ເຂົາຊື້ກະສອບ ບັກຂະໜົມລູກຂະໜົມຫຍັງໄດ້ໄປຊື້ເບິດກໍບໍ່ໄດ້ ຂອງຄົນກໍຄົນຈັ່ງຊີ້ ຄົນມັກກິນມັກ ບໍ່ໄດ້ກິນມັນກໍແອວ. ແມ່ນຫັ້ນແຫຼະເນາະ ລູກກໍມັກກິນຂະໜົມໄປ. ເຫັນຫວຽດມາຂາຍມັນກໍບໍ່ຈັກ ມັນບໍ່ແມ່ນຄົນສົມບູນເດ້ ບໍ່ໄດ້ມັນກໍຢາກໄດ້ ກໍເອົາປະໄວ້. ກິນຢ່າງດຽວໄດ້ເນາະ. ກິນຢ່າງດຽວ ຂອງຄົນບໍ່ຮູ້ຄວາມປານໃດ. ກໍເລີຍແບ່ງໄວ້ຫຼາຍຢ່າງຫຼາຍແນວເນາະ ໄດ້ເງິນມາກະ ຊື້ 10 ໂລແດ່ ຊື້ 5 ໂລ ຄ່າໄຟເພິ່ນນີ້ເດ້. ໂດຍ ໂດຍ. ຢູ່ນີ້ໄດ້ເສຍຄ່າ ແບ່ງໄວ້ຄ່າໄຟຊ່ອຍເພິ່ນອີກ. ບໍ່ໄດ້ດອກ ແສນໜຶ່ງ ແສນປາຍ ແສນປາຍ ບັດຖືກຊ່ວງບໍ່ມີກໍຂອງເກົ່າເດ້. ໂດຍ ເນາະ ເອົ້າ ສາມີແຕ່ວ່າຫັ້ນແຫຼະ ເຮົາຊິເດີນທາງໄປວຽກຕໍ່ອີກກ່ອນ ໂດຍ ເດີ ໂດຍ ນັ້ນແຫຼະ ມາເປັນກຳລັງໃຈ ມາຢ້ຽມມາຢາມອີກເນາະ. ໂດຍ ໂດຍ ສາທຸ. ໂດຍ ພີ່ນ້ອງ ຂອບໃຈ. 54 ປີເນາະ. ໂດຍ. ລຸ້ນດຽວກັບພໍ່ຕາພີ່ນ້ອງ ທີ່ພໍ່ຕາບໍ່ແຊງທີ່ລາວເສຍແຫຼະ ອາຍຸລາວໆດຽວກັນ ອັນນັ້ນ 53 ບໍ ອັນນີ້ 54 ລາວຢູ່ກໍຊິລຸ້ນດຽວກັນຫັ້ນແຫຼະ ຄັນຊິເວົ້າກັນເນາະ. ເອີຍ ພີ່ນ້ອງເອີຍເນາະ ເອົາເລີຍລະພໍ່ເດີ. ເຈົ້າ ເຈົ້າ. ເປັນກຳລັງໃຈໃຫ້ເນາະ. ໄປ ດຽວບໍ່ຊຽງກໍຊິໄປວຽກງານຕໍ່ອີກກ່ອນພີ່ນ້ອງ ແວະມາຢ້ຽມມາຢາມ. ເອົາເດີພໍ່ເດີ. ໃຊ້ອັນລູກລະໄປໃສສາ ລູກເຈົ້າ? ເອົາເນາະ ເອົາໄປເລີຍສາພໍ່ເດີ. ໂດຍ ໂດຍ ເອົາເນາະ ໄລ່ພີ່ນ້ອງເອີຍ. ນີ້ແຫຼະທີ່ພັກທີ່ເຊົາກໍຢູ່ນີ້ເນາະ. ແຕ່ກ່ອນກໍເປັນຮ້ານຄ້າຢູ່ນີ້ພີ່ນ້ອງ ແຕ່ວ່າອັນນີ້ແຫຼະ ເຂົາເຈົ້າກໍຍົກຍ້າຍໄປເລີຍ. ແດດແທ້ອັນນີ້ເນາະ ບັດນີ້. ໄປຫັ້ນລະເດີ. ໄປພີ່ນ້ອງເອີຍ ແນະນຳກັບເຂົ້າລະມາຝາກລະພີ່ນ້ອງເອີຍ ກັບນ້ຳເນາະ. ໄປເນາະ ລາພີ່ລານ້ອງໄປກ່ອນເດີເນາະ. ກະຄລິບນີ້ກະຖືວ່າເປັນອີກຄລິບໜຶ່ງເນາະ ຝາກພີ່ຝາກນ້ອງ FC ເຮົາເນາະ ຕິດຕາມ ເປັນກຳລັງໃຈເນາະ ເບິ່ງນຳກັນພີ່ນ້ອງເອີຍເນາະ. ໄປເນາະ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ ສະບາຍດີ.